ຫຼິ້ນນຳໝູ່. ເອີ ຫຼິ້ນນຳໝູ່ແລ້ວສາກໂທລະສັບໄວ້. ສາກໂທລະສັບໄວ້. ໂດຍ ແລ້ວຕົວເອງກໍພັນຫຼັບໄປ ແລ້ວນອນໃນເຮືອນໝູ່ຫັ້ນນາ ແບບນີ້ຫັ້ນນາ ໄປຫຼິ້ນນຳໝູ່. ເຮັດໄດ້ຈຶ່ງຮູ້ວ່າໝູ່ເອົາຊະ? ຮູ້ຫັ້ນແຫຼະ. ແລ້ວໄດ້ຄືນບໍ່? ໄດ້ຄືນແຫຼະ. ຂ້ອຍໄປສືບຫາຈົນເຫັນພຸ້ນແຫຼະ. ເພື່ອຊິໄດ້ໂທລະສັບເຄື່ອງໜຶ່ງເນາະ. ໂດຍ. ບໍ່ທຳມະດາເດ້. ນັ້ນແຫຼະ ເພື່ອເພິ່ນຊິໄດ້ໂທລະສັບເຄື່ອງໜຶ່ງ ເພິ່ນກໍເຮັດວຽກມາແຕ່ທາດພະນົມພຸ້ນແຫຼະ ຊື້ມາແຕ່ພຸ້ນ. ໄມ້ເຮົາລະຂະໜາດກົບແລ້ວມັນຍັງເກົ່າ ມັນຝົນຕົກເນາະ. ແມ່ນ. ຢ່າມັນຢາງໄມ້ຢູ່ອອກ. ບໍ່ຢ້ານດອກ ຈັ່ງໃດກໍໄດ້. ມາພີ່ນ້ອງເນາະ ເປີດພາບຂຶ້ນມາຢູ່ເຮືອນສາວເທືອງພີ່ນ້ອງເນາະ. ສະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນອີກຄືເກົ່າຄືເດີມພີ່ນ້ອງ. ມາມື້ນີ້ພີ່ນ້ອງ ໃນຮອບຫຼາຍມື້ເດ້ນີ້ ປະມານທິດໜຶ່ງພຸ້ນບໍ່ຈັກ ເຮົາບໍ່ໄດ້ເຂົ້າມາທາງດ້ານຢູ່ເຮືອນສາວເທືອງນີ້ພີ່ນ້ອງ. ມາມື້ນີ້ກໍໂຊກດີພີ່ນ້ອງເນາະ ທີ່ແຮ່ຊາຍກໍມາສົ່ງເປັນທີ່ຮຽບຮ້ອຍ. ສັ່ງສອງສາມວັນພີ່ນ້ອງ ມັນເຂົ້າມາບໍ່ໄດ້ ພໍດີວ່າມື້ວານນີ້ຝົນເຊົາ ເພິ່ນກໍເລີຍມາສົ່ງໃຫ້. ໂອ້ ຫຼາຍໆເດ້ ລົດໃຫຍ່ອີ່ຫຼີ. ບັກຫຼ້າອອກກ່ອນ ບັກຫຼ້າອອກກ່ອນ ອອກກ່ອນ ມັນຢູ່ພີ້ ມັນຢູ່ທາງຫຼັງ. ເດັດແລ້ວພີ່ນ້ອງເອີຍເນາະ. ເອົ້າ ມື້ນີ້ເບົາຫຼີກໍຊິມາຈ່າຍຄ່າບັນໄດເພິ່ນເລີຍ ແລ້ວເມືອເຮົາຈັ່ງຊິຈ່າຍດອກໂຕນີ້ນະພີ່ນ້ອງ ເພາະວ່າຄົນທີ່ມາສົ່ງນີ້ຢູ່ໃນບ້ານເຮົາເອງເນາະ. ອັນນີ້ຄືໄມ້ບັນໄດພີ່ນ້ອງ ເຮົາຕ້ອງໃຫ້ຊ່າງຕອກກົບກ່ອນ ໄມ້ບັນໄດນີ້. ແມ່ບັນໄດນີ້ ໂອ້ ໂຕໃຫຍ່ອີ່ຫຼີພີ່ນ້ອງເອີຍ. ໄມ້ຈິກລ້ວນເດ້ ຂັ້ນບັນໄດຮະ. ເອົາໄມ້ຈິກແບບວ່າຝົນຮຳອີ່ຫຍັງກໍບໍ່ດອກແຫຼະ. ເຮົາເອົາໄມ້ຈິກ ສັ່ງໄມ້ຈິກ ຊຸດໜຶ່ງນະ 2000 ພີ່ນ້ອງເນາະ. ມາ ບ່າວບັດ ໜຶ່ງ ສອງ ສາມ ຄືຄົນລະເຄິ່ງຕິ. ຄືໄດ້ຫຼາຍແທ້. ຄົນລະເຄິ່ງບໍ່ ສາວເທືອງ? ລົດເທົ່າໃດບ່າວນີ້? ຈັກແລ້ວ ຍັງບໍ່ໄດ້ຖາມເພິ່ນເດ້. ຄືໄດ້ຫຼາຍແທ້ວະ. ເຂົ້າຈະເດ້. ຄັກບໍ່ ບ່າວບັດ ມາເບິ່ງໄມ້ບັນໄດນີ້ ຜ່ານ ອຢ ຢູ່ບໍ່? ເດ້. ໂອ້ ໜາແຮງເນາະ. ໄມ້ບັນໄດ ໄມ້ຈິກລ້ວນເລີຍ. ແມ່ມັນເດ້ນີ້ເນາະ. ແມ່ມັນ ແລ້ວກໍລູກມັນນີ້ເດ້ ລູກມັນເຮົາກໍຕັດເອົານີ້ ເພິ່ນເອົາມາໃຫ້ຕັດເອົານີ້. ແມ່ມັນນະສອງ. ເຮັດໄດ້ມັນຈັ່ງຊິຫັກອັນນີ້. ຮະ ຄັກບໍ່? ຍັງຄັກ. ມາຂໍເງິນນີ້ ເອົາມານີ້ 2000 ນະ. ຮະ? ຂໍເງິນກ່ອນນີ້ 2000 ແລ້ວຄ່ອຍຊິເອົາໃຫ້ດອກ. ເງິນ ແມ່ນເງິນຢູ່ເຮືອນ ເພາະວ່າເຮົາກາຍມາເລີຍເດ້. ຄ່າອັນນັ້ນ 2000 ພີ່ນ້ອງ. ສາວເທືອງຄືແຕ່ງຕົວເຊັກຊີແທ້? ຮະ? ແຕ່ງຕົວເຊັກຊີແທ້? ປົກກະຕິ. ຊິມາເຊັກຊີຢູ່ນີ້ໄດ້ເຈົ້ານະ. ປົກກະຕິເວົ້າ. ໂອ້ ເງິນໃຫ້ເພິ່ນກະ ມາຮອດແລ້ວບາດນີ້ເນາະ. ອ້າວ ໂອເຄ ຂອບໃຈ ຂອບໃຈ. ຂອບໃຈ ຂອບໃຈ. ມາວຽກບໍ່ດຽວນີ້? ມາວຽກ ມາເອົາເງິນຄ່າໄມ້ນຳພໍ່ບ້ານ. ໂອ້ ໄດ້ຕະຫຼອດແທ້ເຈົ້າເນາະ. ເອົາ ໄວ້ມື້ ໄວ້ມີໂອກາດຊິບໍລິການອີກເດີ. ເຈົ້າ. ໂອເຄ ຂອບໃຈ ຂອບໃຈ. ເດ້ເນາະ ໄມ້ແປ້ນ ໄມ້ຫຍັງ ໄມ້ແປ້ນຢູ່ຫັ້ນກໍມີ ແປ້ນຢູ່ນີ້ກໍມີ ເພາະວ່າເຮົາກົບແລ້ວເຮົາບໍ່ໄດ້ເອົາຂຶ້ນເດ້ ມັນເລີຍມັນເຈົ້າ ນີ້ລະ ມື້ອື່ນນີ້ເຮົາຊິມາ ນີ້ລະພີ່ນ້ອງເອີຍເນາະ ໄມ້ກໍຄົບແລ້ວ 4 ແມັດໂຕນີ້ 4 ແມັດ. ໄມ້ຝົນຕົກຮຳ ພີ່ນ້ອງ ບໍ່ຄືໄມ້ໃນຮົ່ມນະ. ໄມ້ 5 ແມັດ 6 ແມັດ. ໄດ້ຄືນແລ້ວບໍ່? ໄດ້ຄືນແລ້ວ. ເມື່ອກີ້ ຢ່າຫຼິ້ນກອງຂີ້ຊາຍເດີ ເຈື່ອນເດີ. ໄມ້ໜ້າ 12 ເຂົ້າມາ ຄັນເຫັນກອງຂີ້ຊາຍເຈື່ອນແລ້ວແມ່ນແຊ່ອ້າຍຕ້ອມລົດໄຖກໍໄດ້. ຈື່ໄວ້ເດີ. ໃຫຍ່ອີ່ຫຼີ ພີ່ນ້ອງເອີຍ. ເດີ ບອກໂລດໝູ່ໂຕນະ. ສະບາຍດີສາວເທືອງ ສະບາຍດີ. ມັກຫຼິ້ນນະ. ໂດຍ ສະບາຍດີ. ອໍ ເພິ່ນເອົາມາສົ່ງຕອນໃດນີ້? ຮະ? ນີ້ ອັນນັ້ນນະ. ອັນນັ້ນນະ. ແມ່ນ. ມາສົ່ງໄວ້ກິນນີ້. ເຈົ້າເຮັດຫຍັງອີກນີ້? ອູ້ໜໍ່ໄມ້. ເອີ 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 ຊຸບໜໍ່ໄມ້. ນັ່ງກ່ອນ ນັ່ງກ່ອນ. ດີຈ້ະ. ຈັກເປັນຈັ່ງໃດພີ່ນ້ອງເອີຍເນາະ. ໄດ້ຄົບແລ້ວ. ອັນມື້ອື່ນເດີ ຂ້ອຍຊິພາຊ່າງມາເຄິ່ງ ແລ້ວຂຸດຂຸມ. ໂດຍ. ເດີ ເພາະວ່າໂຕນີ້ມາແລ້ວເດ້. ໂດຍ ໂດຍ. ມື້ອື່ນນີ້ແຫຼະຊິມາ ເຊົ້າເຕີບຂ້ອຍນະເດີ. ປະມານຕອນເຊົ້າບໍ່? ເຊົ້າເຕີບໄປແລ້ວ ແລ້ວແຕ່ຊ່າງເພິ່ນ ຊິກຽມ. ກໍຄືມື້ອື່ນນີ້ລະ ເພາະວ່າແຮ່ຊາຍເຮົາກໍມາແລ້ວ. ທີແລກນະວ່າເພິ່ນຊິເຂົ້າມາບໍ່ໄດ້ ເພາະວ່າເຮົາສັ່ງເພິ່ນສອງສາມວັນແລ້ວ. ເພິ່ນມາເບິ່ງເທື່ອໜຶ່ງແມ່ນບໍ່? ແມ່ນ ມາເບິ່ງເທື່ອໜຶ່ງແລ້ວ. ເພິ່ນໂທບອກເຮົາຢູ່ວ່າເຂົ້າມາບໍ່ໄດ້ເດີ ເພິ່ນວ່ານະ. ບໍ່ເປັນຫຍັງວ່າ ຊິຊື້ເອົາເປັນສອບເອົາມາໃສ່ກ່ອນວ່າ. ກໍພໍດີວ່າເພິ່ນເອົາມານີ້ ເຮົາກໍໂອເຄແລ້ວນີ້. ດຽວຊິເບິ່ງກ່ອນ ວ່າມັນສຸດບ່ອນໃດບ່ອນໃດ ແລ້ວເຮົາຕີແບບກ່ອນ. ຄັນບໍ່ໄດ້ເຮົາກໍສວນອອກເນາະ. ໂດຍ ເພາະວ່າພື້ນທີ່ເຈົ້າມັນແຄບເດ້ນີ້. ແຄບ ມັນແຄບ. ໂອ້ ຕິໂຕ ຄືບໍ່ລ້າງຖ້ວຍນີ້ ສາວເທືອງນີ້? ຍັງບໍ່ທັນໄດ້ລ້າງ ທຳນຳກັນນີ້ ເພາະວ່າ ຕອນແລງບໍ່? ແລ່ນວຽກແຕ່ເຊົ້າ. ໂດຍ. ໄປໃສມື້ນີ້ຫະ? ມື້ນີ້ນະ ແມ່ນ ແລ່ນວຽກນຳມັນໂທລະສັບລູກນີ້ແຫຼະ ເຂົາເຈົ້າລັກ. ມັນເຫ່ຍບໍ່? ແມ່ນ ເຂົາລັກ. ເອີ ລົງວາງໄວ້ບໍ່ຈັກ ລະຄົນເກັບໄປ. ບໍ່ໄດ້ລົງບ່ອນໄວ້. ຢູ່ເຮືອນບໍ່? ຮະ? ຢູ່ເຮືອນບໍ່ ຫຼືໄປ? ໄປຫຼິ້ນນຳໝູ່. ເອີ. ຫຼິ້ນນຳໝູ່ ແລ້ວສາກໂທລະສັບໄວ້. ສາກໂທລະສັບໄວ້. ໂດຍ ແລ້ວຕົວເອງກໍພັນຫຼັບໄປ ກໍນອນໃນເຮືອນໝູ່ຫັ້ນນາ ແບບນີ້ຫັ້ນນາ ໄປຫຼິ້ນນຳໝູ່. ເຮັດໄດ້ຈຶ່ງຮູ້ວ່າໝູ່ເອົາຊະ? ຮູ້ຫັ້ນແຫຼະ. ແລ້ວໄດ້ຄືນບໍ່? ໄດ້ຄືນແຫຼະ. ຂ້ອຍໄປສືບຫາຈົນເຫັນຫັ້ນແຫຼະ. ເພື່ອຊິໄດ້ໂທລະສັບເຄື່ອງໜຶ່ງເນາະ. ໂດຍ. ບໍ່ທຳມະດາໃດ໋. ນັ້ນແຫຼະ ເພື່ອເພິ່ນຊິໄດ້ໂທລະສັບເຄື່ອງໜຶ່ງ ເພິ່ນກໍເຮັດວຽກມາແຕ່ທາດພະນົມພຸ້ນແຫຼະ ຊື້ມາແຕ່ພຸ້ນ. ໄມ້ເຮົາລະຂະໜາດກົບແລ້ວມັນຍັງເກົ່າ ມັນຝົນຕົກເນາະ. ແມ່ນ. ຢ່າມັນຢາງໄມ້ຢູ່ອອກ. ບໍ່ຢ້ານດອກ ຈັ່ງໃດກໍໄດ້. ຂະໜາດເຮືອນຂ້າງໆເຮົານີ້ຍັງແບບວ່າຝົນຕົກໃສ່ແລ້ວມັນນັ້ນເນາະ ສີມັນຫັ້ນນະ ຈືດໄວ. ມັນຕ່າງກັບສີອັນເຮືອນເຮົາທາຕູ້ແກ້ວຂອງນ້ອງແຕ ຄົນລະເກດເນາະ. ຊ່ຳບໍ່ໄດ້ທານະ ອະໄລກໍໄດ້. ອັນນີ້ກໍມີແຕ່ວ່າເຮົາທາແຕ່ໂຕທີ່ເຮົາຢາກທາແຫຼະ ຄ່ອຍເກັບສີໄປຄືເກົ່າຫັ້ນແຫຼະ. ຄັນຄືຢາກທາໂຕໃດເຮົາກໍຈັ່ງທາ ຊື້ມາໃຫ້ນ້ອງນຸ່ງທາພີ່ນ້ອງເນາະ ພີ່ນ້ອງ ໃຫ້ຊ່າງເພິ່ນທາ. ຄັນຊິໄປຍ້ອມເບິດກໍມັນບໍ່ເປັນຕາຍ້ອມໃດ ຍ້ອມແລ້ວມັນກໍຈືດຄືເກົ່າພີ່ນ້ອງເອີຍ. ມັນບໍ່ໄດ້ຜົນ ມັນເປັນແບບວ່າ ຈັກຊິວ່າຈັ່ງໃດແຫຼະ ເອົາຕາມແບບຕາມແຜນ ຄືເຮົາເຮັດພີ່ນ້ອງເນາະ. ເຮັດແບບໃດກໍຢູ່ໄດ້ແບບນັ້ນ. ແມ່ນ. ເປັນຈັ່ງໃດໝໍນີ້ ຮະ ຄືຈ່ອຍແທ້ ບໍ່ສະບາຍບໍ່? ໂດຍ. ຈັກມື້ລະ ໄອພ້ອມບໍ່? ມີຜູ້ອ້າຍນະໄອ ແຕ່ຜູ້ນີ້ນະວິນຫົວ. ເອີ ລະວັງເດີ ໄອນີ້ມັນເປັນພະຍາດເດ້ ພະຍາດປອດໄດ໋ດຽວນີ້. ຂ້ອຍພາລູກພາເຕົ້າຂ້ອຍໄປກວດຢູ່. ຜູ້ອ້າຍນະ. ເອີ ໂອ້ຍ ພີ່ນ້ອງເອີຍເນາະ ຢ້ານພະຍາດປອດ ລູກຊ່າງວຽງຍັງຕາຍຍ້ອນພະຍາດແບບເປັນຜີໃນປອດ ເປັນໄຂ້ຫຼັງ ເປັນສາລະພັດ ອັນນັ້ນລາວບໍ່ຢູ່ນຳ ແນວໃດຢື້ແນວໃດລາວກໍບໍ່ຢູ່ນຳ ລາວກໍເລີຍຕາຍປະ. ຄົນເຮົາມັນກະເກີດແກ່ເຈັບຕາຍເນາະ. ແມ່ນ. ສະແດງຄວາມເສຍໃຈນຳຊ່າງວຽງຢູ່ ນັ້ນກໍໄດ້ ສະແດງຄວາມເສຍໃຈນຳເພິ່ນຢູ່. ມື້ອື່ນນີ້ຊິໃຫ້ເພິ່ນມາຂຸດຂຸມແລະເຮັດອັນນີ້ໄດ໋ ມື້ອື່ນນີ້ ມາລຸຍງານເລີຍ ທຳໃຈໄດ້ລະມາລຸຍເລີຍ ສູ້ ສູ້ອະໄລ. ໂດຍ ກໍຄືຊ່າງວຽງກໍພໍໄດ້ເອື້ອຍຈູລີ້ກັບແມ່ກົງວາລີເພິ່ນຊ່ອຍໄດ໋ ຈັ່ງຜ່ານພົ້ນວິກິດ ທັງຄອບຄົວທັງຂ້ອຍນີ້ແຫຼະ ໄດ້ເພິ່ນ ໄດ້ແມ່ຮັກກັບເອື້ອຍຮັກນີ້ແຫຼະ ເພິ່ນຊ່ອຍຂ້ອຍ ຊ່ອຍທຸກຢ່າງເລີຍ ນັບຕັ້ງແຕ່ໝາກພິກໜ່ວຍໜຶ່ງຂຶ້ນ ວ່າຊັ້ນຊະ ເງິນເພິ່ນຊ່ອຍນະ ເພາະວ່າເດັກນ້ອຍມັນກໍບໍ່ຄ່ອຍສິ້ນເປືອງປານໃດເນາະ ຄັນຜູ້ໃຫຍ່ກໍເບິດ 30-40 ລ້ານບໍ່ຫຼຸດ ຄັນຜູ້ໃຫຍ່ຫັ້ນນະ. ແມ່ນ. ອັນນີ້ເພິ່ນຊ່ອຍຕັ້ງແຕ່ເລີ່ມເຂົ້າໂຮງໝໍ ຈົນນ້ອງເພິ່ນເສຍ ເພິ່ນກໍຊ່ອຍ ແລ້ວກໍມີແຕ່ວ່າເຮົາກໍຊິຕັ້ງໃຈເຮັດງານເຮັດການໃຫ້ເພິ່ນໃຫ້ດີທີ່ສຸດ ເທົ່າທີ່ເປັນໄປໄດ້ ພີ່ນ້ອງເອີຍ. ສາວເທືອງຄືກັນເດີ ເຈົ້າກໍຕັ້ງໃຈເປັນຄົນດີເທົ່າທີ່ເປັນໄດ້ເດີ ເຈົ້າກໍເດີ. ໂດຍ ຊິພະຍາຍາມ. ໂດຍ ຕ້ອງພະຍາຍາມເປັນຄົນດີ. ໂດຍ. ຕ້ອງຟັງຄວາມຂ້ອຍນະ ຂ້ອຍເວົ້າຄວາມຊື່ໂລດ. ໂດຍ. ເພາະວ່າຂ້ອຍຊິບອກເອງວ່າໂຕໃດທີ່ມັນສົມຄວນອອກກ້ອງ ຫຼືບໍ່ອອກກ້ອງ. ໂດຍ. ເພາະວ່າບາງສິ່ງບາງຢ່າງນີ້ ເຮົາຕ້ອງໄດ້ໃຫ້ຢູທູບບອກເດ້. ແມ່ນ. ເພາະວ່າຢູທູບນີ້ເປັນຜູ້ນຳສະເໜີ ແລ້ວກໍບາງສິ່ງບາງຢ່າງອອກໄດ້ ບາງສິ່ງບາງຢ່າງກໍອອກບໍ່ໄດ້. ຄັນເຮົາຊິອອກເບິດຄູ່ອັນ ມັນກໍບໍ່ເປັນເນາະ ຊີວິດເດ້. ແມ່ນ. ບາງເທື່ອເຮັດແນວນັ້ນແນວນີ້ ເຮົາກໍຈຳເປັນຕ້ອງໄດ້ບອກວ່າແນວນັ້ນມັນບໍ່ຄັກບໍ່ແນ່ ໃນ ມັນ ວ່າພັກມັນບໍ່ຫຍັງກໍບອກໄດ້ ໃນການອອກກ້ອງ ມັນບໍ່ມີແຕ່ຜູ້ໜຶ່ງຜູ້ດຽວເບິ່ງ ຢູ່ນຳກ້ອງນະ ຜູ້ໃຫຍ່ແດ່ ທັງອັນ FC ແດ່ ຈື່ໄດ້ຢູ່ບໍ່ຊື່ຜູ້ໃຫຍ່ນະ? ຈື່ໄດ້ ເຈົ້າຕ້ອງຈື່ສອງທ່ານຜູ້ໃຫຍ່ນະ ແມ່ກົງວາລີກັບເອື້ອຍຈູລີ ສອງທ່ານນີ້ແຫຼະ ບໍ່ມີໃຜມາເພີ່ມເຕີມດອກ ໂດຍ ໃນເຂດຂອງເຈົ້ານີ້ນະ ໂອ້ ຮົກອີ່ຫຼີເນາະ ອັນຮົ້ວພໍ່ບ້ານເພິ່ນນີ້ ເພິ່ນກໍເອົາຈັກຕັດ ໂອ້ຍ ໃຫ້ເຮັດໃຫ້ມັນ ຕັດແລ້ວເອົາໄປໃຫ້ງົວບໍ່? ແມ່ນ ເປັນຕາຊິມີງູຈົງອາງຊ້ຳພີ່ນ້ອງເອີຍ ຕັດແລ້ວເພິ່ນໄປໃຫ້ງົວ ເອົາໆໆ ພີ່ນ້ອງເອີຍ ດີໃຈນຳສາວເທືອງ ມື້ອື່ນເດີສາວເທືອງເດີ ໂດຍ ໜຶ້ງເຂົ້າເຜືອກະຢ່າໜຶ້ງເຂົ້າເຜືອຫຼາຍກະຢ່າ ດຽວຊິເຜືອເບິດນະ ດຽວນ້ອງ ເອີຍ ລຸງໄປໃສລຸງນະ? ລຸງນະ ແມ່ນ ໄປເຮືອນນ້າສາວງາມ ມື້ອື່ນກະຄັນເພິ່ນມາກະໃຫ້ເພິ່ນແບບວ່າມາຊ່ອຍກັນຈັບຈອດໆແຈດໆຫັ້ນນະ ພໍໄດ້ບອກໃຫ້ເຮັດຫັ້ນເຮັດນີ້ ບໍ່ແມ່ນດອກວ່າຊິອາໄສເຫື່ອແຮງເພິ່ນກະໄດ້ພີ່ນ້ອງ ມາເບິ່ງນຳ ເບິ່ງນຳ ແລ້ວລາວເປັນຜູ້ໃຫຍ່ເນາະ ໃນເຮືອນເນາະ ລາວຕ້ອງມາກຳກັບເບິ່ງແຍງ ເທື່ອບອກເອົາອັນນັ້ນເດີ ອັນນີ້ເດີເດ້ ມັນຕ້ອງໄດ້ເວົ້າກັນ ຄືໂຕນີ້ນີ້ ຄືທີ່ໃຫ້ດິນຊາຍນີ້ ສົມມຸດວ່າເຮືອນມັນລ້ຳໄປຮອດພຸ້ນ ເຮົາຕ້ອງໄດ້ຊ້ອນມາພີ້ ໂດຍ ຊ້ອນໜີ ພີ່ນ້ອງເອີຍ ເພາະວ່າມັນນັ້ນເດີ ກຳກັບເດັກນ້ອຍຢ່າໃຫ້ປີນຫຼາຍ ຢ້ານມັນເຈື່ອນ ບໍ່ແມ່ນອື່ນ ຄັນອັນນັ້ນ ຄັນວ່າຊິໃຫ້ເອົາອັນນັ້ນມາຕ້ອມ ກະມັນບໍ່ທັນ ເຮົາບໍ່ທັນໄດ້ຮູ້ເຂດຫັ້ນນະ ແມ່ນ ມັນ ບໍ່ທັນຮູ້ເຂດວ່າ ບໍ່ທັນຮູ້ເຂດ ໂດຍ ມັນຊິໄປຮອດໃສ ເດ້ພີ່ນ້ອງ ເບິ່ງ ໂອ້ຍ ໂຊກດີ ບ່າວລິວ່າຊິໄດ້ຂົນດິນຊາຍ ໃຄແນ່ ແຕ່ມື້ນີ້ເພິ່ນໂທຫາບ່າວລິຢູ່ເຮືອນບ່າວຄຳຫຼ້າ ບ່າວລິ ຂ້ອຍຊິເອົາເຂົ້າໄປແລ້ວເດີ ລາວວ່າ ຄົນບ້ານຂ້ອຍລະ ອັນອ້າຍນະ ພໍ່ລຸງນະ ແກ່ອັນດິນຊາຍ ແມ່ນ ຄົນບ້ານດຽວ ຈັກລົດເທົ່າໃດ ຂ້ອຍກໍລືມຖາມລາວ ແຕ່ກ່ອນນະ ຂ້ອຍຊື້ໃຫ້ຕູ້ແກ້ວຈັກລົດເທົ່າໃດລະ ລາວນີ້ແຫຼະມາສົ່ງ ຫຼາຍເດ້ ມັນລົດລາວໃຫຍ່ເນາະ ແມ່ນ ລົດໃຫຍ່ ຈັກລົດເທົ່າໃດ ຫຼາຍ ໂທຖາມລາວເລີຍເດີກັນ ເພື່ອໃຫ້ FC ຟັງນຳ ພີ່ນ້ອງເອີຍ ວ່າລົດໜຶ່ງເທົ່າໃດ ຂ້ອຍໂທຫາລາວ ເອີຍ ລາວໂທຫາຂ້ອຍແລ້ວ ດຽວຊິໂທຖາມລາວເລີຍ ພີ່ນ້ອງ ໃຫ້ FC ຟັງນຳກັນ ມັນຄືຫຼາຍແທ້ຫັ້ນນາ ຢາກຮູ້ວ່າມັນລົດເທົ່າໃດ ບ່າວບອດຈົນວ່າສອງລົດ Please hold on. The subscriber you dial is busy now. ເອົາແຫຼະ ຈັກເວົ້າພາສາຫຍັງ The subscriber you dial ບໍ່ຕິດບໍ່ຄັນແບບນີ້? ແມ່ນ ບໍ່ຕິດນະ ຕິດແລ້ວບາດນີ້ນີ້ ມັນເຫິງນີ້ ຄັນມັນບໍ່ປາກພາສາອັງກິດມັນກໍຕິດແຫຼະນີ້ Please hold on. ໂອ້ ບໍ່ຕິດ ສົງໄສພາຝົນຕົກແລ້ວປິດເຄື່ອງບໍ່ຈັກ ໂອ້ ດີ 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 ເອົ້າ ມື້ນີ້ເນາະພີ່ນ້ອງ ມື້ນີ້ກໍມີອັນເງິນມາໃຫ້ສາວເທືອງພ້ອມ ເອື້ອຍຈູລີເພິ່ນຝາກມາໃຫ້ 700,000 ເດີສາວເທືອງ 700,000 ກີບ ໄວ້ຊື້ແນວຢູ່ແນວກິນ ລະຊື້ຂະໜົມໃຫ້ລູກ ຊື້ຢາໃຫ້ລູກແດ່ ເຖື່ອລູກໄຂ້ກະ ອັນນີ້ມັນຫົວອຸ່ນຢູ່ຈັກໜ້ອຍນີ້ ຢານີ້ບໍ່ ຊື້ມາກິນບໍ່ນີ້? ແມ່ນ ຢາ ເພິ່ນຝາກໃຫ້ບໍ່ ຫຼືຊື້ມາກິນ? ຊື້ມາກິນ ອໍ ຊາລາ ແລ້ວກໍອາມັອກ ອາມັອກ ແລ້ວກໍຢາທິຟີບໍ່? ເບົາຫຼີຊິເອົາເງິນໃຫ້ກ່ອນ 700,000 ພີ່ນ້ອງເນາະ ເງິນໃໝ່ອີ່ຫຼີນີ້ ບໍ່ໃຫ້ດອກເງິນໃໝ່ ໄວ້ຊື້ກິນຊື້ຢາກແລ້ວ ສາວເທືອງ ພີ່ນ້ອງເນາະ ເວລາລາວຊື້ຫຍັງນີ້ ເບົາຫຼີກິນນຳຕະຫຼອດ ສາວເທືອງນີ້ ລາວບໍ່ຂີ້ຖີ່ ເບົາຫຼີແຕ່ໃດມາແລ້ວ ບໍ່ເຄີຍຂີ້ຖີ່ຈັກເທື່ອ ເວົ້າແທ້ ແຕ່ວ່າເຮົາບໍ່ໄດ້ຢາກກິນນຳລາວດອກ ເຮົາເວົ້າພື້ນຄວາມບໍ່ຂີ້ຖີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແມ່ນແຕ່ວ່າບໍ່ມີ ແມ່ນບໍ່ມີແລ້ວແມ່ນບໍ່ໄດ້ກິນເນາະ ແມ່ນ ບໍ່ມີແລ້ວແມ່ນບໍ່ໄດ້ກິນ ໜໍ່ໄມ້ໄລ່ມີບໍ່ຊຸມື້ນີ້? ຊຸມື້ນີ້ມີໜໍ່ໄມ້ໄລ່ ແຕ່ ຄັນມີລົດໄປ ຄັນມີເວລາ ມີລົດຈັ່ງໄປຫາໄດ້ເນາະ ໂດຍ ຄັນມີລົດແລ້ວ ນີ້ລະພີ່ນ້ອງເນາະ ລາວບໍ່ມີລົດ ສາວເທືອງ ອຸປະສັກ ເວລາໄປຮັບຈ້າງຮັບຫຍັງກໍພໍໄດ້ ລາວໂທມາແລ້ວ ລາວໂທມາ ເດີ ຊິຖາມລາວ ເພາະວ່າເຮົາບໍ່ຮູ້ວ່າລົດເທົ່າໃດນະ ເຮົາເຄີຍຊື້ຢູ່ ແຕ່ເຮົາລືມ ມັນດົນ ແມ່ນ ດົນແລ້ວເນາະ ດົນແລ້ວກໍຈຳບໍ່ໄດ້ ລຸງ ເທົ່າໃດອັນລົດໜຶ່ງນີ້ນະ? ຮະ? ເທົ່າໃດອັນຄ່ານີ້ເຈົ້ານີ້? ລ້ານຫົກ ລ້ານຫົກ ເຈົ້າບໍ່ຫຼຸດໃຫ້ຜູ້ສາວແດ່ບໍ່ນີ້? ຊື້ມາໃຫ້ຜູ້ສາວເພິ່ນບໍ່ຫຼຸດ. ໂອເຄລຸງ ດຽວເຮົາເມືອເຮົາຊິເອົາໃຫ້ເດີ. ໂອເຄ ໂອເຄ ລ້ານຫົກ ພີ່ນ້ອງເອີຍ ບໍ່ແພງເນາະ ບໍ່ໄດ້ແພງໃດຂ້ອຍວ່າ. ໜຶ່ງ ສອງ ສາມ ສີ່ ຫ້າ ເອົາ ອ້າວ ບາດນີ້ຂ້ອຍຈະເອົາເງິນໃຫ້ແມ່ເຈົ້າ. ຢ່າຟ້າວເຂົ້າກ້ອງນະບ່າວ ຢ່າຟ້າວ ມັນປິດຄອມເມັນ ແລ້ວກໍປິດຊ່ອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອົາເງິນເອື້ອຍຈູລີເດີ ເພິ່ນຝາກມາໃຫ້ເຈົ້າ. ນັບກ່ອນ ນັບກ່ອນ ຈະມັນເຫຼືອ ເຫຼືອບໍ່ໄດ້ບໍ? ມັນເຫຼືອແລ້ວຂ້ອຍຊິເປັນໂທດເດ້ ຂ້ອຍກໍ ສີ່ ຫ້າ ຫົກ ນ້ຳມັນເຫຼືອເລີຍນີ້. ເອີ ຄົບເນາະ. ອອກກ່ອນ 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 ຂໍຮ້ອງ ອອກກ່ອນ ອອກກ່ອນ. ເອີ ອອກກ່ອນເດີ. ອ້າວ ນີ້ລະພີ່ນ້ອງເນາະ ໄວ້ໃຫ້ຊື້ຢາໃຫ້ລູກແດ່ແຫຼະ ຊື້ຢູ່ຊື້ກິນລາວແຫຼະພີ່ນ້ອງເນາະ ພໍມີເງິນໃຊ້ເງິນອັນນັ້ນ ເພື່ອລົດເປກໆມາ ບັດພໍໃຫ້ລູກບໍ່ຊອມປາກໝູ່ ວ່າຊັ້ນຊະ. ທາງເອື້ອຍເພິ່ນໃຫ້ ເອື້ອຍກັບແມ່ເພິ່ນນັ້ນແຫຼະພີ່ນ້ອງເນາະ ເພິ່ນເປັນຫ່ວງຢູ່ສະເໝີແຫຼະ. ເອື້ອຍເທືອງ ສາວເທືອງກໍໄດ້ ເພິ່ນກໍບໍ່ໄດ້ນັ້ນດອກ ແຕ່ວ່າຍາມບໍ່ມີວຽກ ບ່າວເລັກກໍບໍ່ໄດ້ຄ່ອຍເຂົ້າມາ ແຕ່ວ່າບາດນີ້ນະ ກໍຄືຊິໄດ້ເລີ່ມເຂົ້າມາແຫຼະ ບາດນີ້ເລີ່ມເຂົ້າມາຄູ່ມື້ນີ້ແຫຼະ. ຄັນໄດ້ມາລົງມືກໍຄືເຮົາມາເທນັ້ນໄວ້ແລ້ວ ເຮົາກໍຫາມື້ຕັ້ງເສົາບາດນີ້ ກ່ອນພັນສາເດ້ ເຮົາຫາມື້ດີຕັ້ງເສົາເລີຍບາດນີ້ ຄັນເຮົາເທໄວ້ແລ້ວເນາະ. ແລ້ວກໍອີກບໍ່ດົນກໍໄດ້ ໄດ້ບໍ່ ຕັ້ງເສົາ. ໂດຍ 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 ເບິ່ງຊິເອົາອັນໝາກກະດໍຄົນໄປຖິ້ມນີ້ ເວົ້າເປັນແທ້. ກໍຄືນີ້ລະ ສາວເທືອງເອີຍ ດີໃຈແລ້ວບໍ່ບາດນີ້? ດີໃຈ. ເຄື່ອງກໍໄດ້ຄົບແລ້ວ ເຫຼືອແຕ່ແປ້ນ ເຫຼືອແຕ່ແປ້ນນີ້ຈຳເປັນກໍຄືຕ້ອງໄດ້ຕໍ່ ຕ້ອງໄດ້ຕໍ່ ແຕ່ວ່າເຮົາ ອັນມີວິທີຕໍ່ຢູ່ ຕໍ່ກັບມັນຕໍ່ບໍ່ຫຼາຍບາດນີ້ ວ່າມັນໄດ້ຫຼາຍເຕີບແລ້ວເດ້ ເພາະໄມ້ 6 ແມັດມັນບໍ່ມີ ເຂົາຍອມ ມັນຫາຍາກ. ແມ່ນ ເຮົາຍອມ ເຮົາກໍຍົກເລີກ ເຮົາເອົາໄມ້ 3 ແມັດມາຕໍ່ກໍໄດ້ 4 ແມັດມາຕໍ່ກໍໄດ້ບາດນີ້. ເຮັດໄດ້ ເຮົາສັ່ງເອົາຕ່າງຫາກ ເຮັດໄດ້ກໍຢ່າ ແລ້ວແຕ່ບ່າວໂອ ເພາະວ່າມັນ ເຮົາ ຕົວໃດເຮົາສັ່ງເອົາດີທີ່ສຸດເລີຍ ແຕ່ວ່າໄມ້ຕົວຍາວນີ້ເຮົາໄດ້ 6 ແມັດແລ້ວ ໂອເຄແລ້ວຕົວນີ້ ງາມແລ້ວ. ໂດຍ. ເອົາ ບາດນີ້ໃຫ້ເຈົ້າຂອບບຸນຂອບຄຸນ ໂດຍ ເອື້ອຍຈູລີກັບແມ່ກົງວາລີເດີ ເຈົ້າຢ່າລືມຊື້ເພິ່ນໃດ ຂ້ອຍ ໂດຍ ຮ້າຍເຈົ້າອີ່ຫຼີໃດ. ເອົາ ເຈົ້າຢ່າຟ້າວເວົ້າ ດຽວນຶກກ່ອນ. ບໍ່ນຶກແລ້ວ ເພິ່ນຊ່ອຍ. ຂໍຂອບບຸນຂອບຄຸນເອື້ອຍກັບແມ່ເດີ ທີ່ ເອື້ອຍຫຍັງລາວ ເອື້ອຍຫຍັງ? ຮະ? ເອື້ອຍຫຍັງ? ເອື້ອຍຈູລີກັບແມ່ກົງວາລີ. ໂດຍ ຕ້ອງຈື່ໄດ້ ຍື່ນມືເຂົ້າມາຊ່ວຍຄອບຄົວຂອງລູກ ກໍຂໍໃຫ້ເອື້ອຍກັບແມ່ທັງສອງທ່ານເພິ່ນໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຂໍໃຫ້ເພິ່ນລ່ຳລວຍ ລ່ຳລວຍ ແລ້ວກໍຂໍໃຫ້ເພິ່ນຮັ່ງມີ ໃຫ້ເພິ່ນສຸຂະພາບແຂງແຮງ ສາທຸ. ໂດຍ ສາທຸ ສາທຸ ດີໃຈນຳ ດີໃຈນຳ ສະເດືອ ຊຸມຂ້ອຍກໍຊິເຂົ້າມາຫາເຈົ້າຕະຫຼອດແລ້ວບັດນີ້. ໂດຍ. ເພາະວ່າເລີ່ມວຽກແລ້ວເດ້ ກັບຊ່າງວຽງລາວກໍແລ້ວວຽກທຸກຢ່າງລະ ຖ້າຊ່າງວຽງແຕ່ເກົ່ານະ ບໍ່ແມ່ນດອກແນວອື່ນ ຄວາມເພິ່ນ ເພິ່ນນະບໍ່ແມ່ນຊ່ອຍແຕ່ເຈົ້າ ຊ່ອຍຄອບຄົວຂ້ອຍພ້ອມ. ແມ່ນ. ເພິ່ນຮັກແພງຄອບຄົວຂ້ອຍ ຂ້ອຍກໍຮັກແພງຄອບເພິ່ນຄືກັນ. ໂດຍ. ທັງທີ່ເພິ່ນບໍ່ແມ່ນຍາດພີ່ນ້ອງເຮົາ ແຕ່ວ່າເພິ່ນກໍຮັກແພງເຮົາ. ແມ່ນ. ເຮົາກໍຕ້ອງມີໜ້າທີ່ກໍຄືໃຫ້ເປັນຄົນດີ ໜຶ່ງກໍຄືບໍ່ບຽດບຽນຜູ້ອື່ນ ບໍ່ ໂດຍ ເອົາປຽບໃຜ. ໂດຍ. ແລ້ວກໍບໍ່ ເອີ ແລ້ວໃຫ້ແມ່ແກງ ດຽວນ້ອງບ່າວຖ່າຍຄລິບແລ້ວຄລິບນີ້ກ່ອນເດີ. ເອົາ ໂອເຄ ບັດນີ້ສາວເທືອງເດີ ຈັ່ງໃດກໍໄດ້ ໂດຍ ມີແຕ່ວ່າຈັ່ງຊັ້ນລະ. ຂອບບຸນຂອບຄຸນບ່າວໂອທີ່ເຂົ້າມາເປັນສະພານບຸນໃຫ້ຄອບຄົວຂອງຂ້ອຍເດີ. ໂດຍ. ໃຫ້ຄອບຄົວບ່າວໂອກໍຢູ່ດີມີແຮງ ສາທຸ ຄວາມເຈັບຢ່າໄດ້ ສາທຸ ຄວາມໄຂ້ຢ່າມີ ບ່າວໂອເອີຍ. ໂດຍ ທີມງານຂ້ອຍພ້ອມເດີ. ໂດຍ ທີມງານ ທີມງານທຸກຄົນເລີຍ ຂ້ອຍແຫຼະ ທີມງານທຸກຄົນເລີຍ ໂດຍ ໃຫ້ຢູ່ດີມີແຮງເດີ. ໂອເຄ ສາທຸ ມາບັດນີ້ ລ່ຳລວຍເບິດທຸກຄົນ. ເຮັດກິນໃຫ້ນັ້ນເຈົ້າກິນຊະ. ເອີ ນີ້ລະພີ່ນ້ອງເອີຍເນາະ. ເອົ້າ ບາດນີ້ພີ່ນ້ອງເອີຍ ບ່າວລິກກະເອົາເງິນມາໃຫ້ສາວເທືອງແດ່ພີ່ນ້ອງເນາະ. ເບິ່ງແດ່ ກໍບ່າວລິກຊິວ່າມັນຫຼາຍນີ້ ເບິ່ງແດ່ ກອງບັກໃຫຍ່. ໂອ້ຍ ມັນລົດລາວໃຫຍ່ບໍ່? ເດ້ ພີ່ນ້ອງເອີຍ ມາບັດ ມາຢ້ຽມຢາມບ້ານຫຼັງສີເທົາ. ໂອ້ຍ ອ້າຍແຮ່ງມາດຸ. ບັດນີ້ ສະບາຍດີ ສະບາຍດີ. ເອົ້າ ເຈົ້າບໍ່ອີ່ຕົນ ມາເນາະ ເບິ່ງນີ້ ເພິ່ນບໍ່ໄດ້ເອົາໄປ ຄົນລືມເອີຍ ຄົນລືມ. ລືມແລ້ວ ຂ້ອຍໃຊ້ໄມ້ກັນສັ່ນຄູ່ມື້. ແມ່ນບໍ່? ແມ່ນ. ດີ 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 ດີ. ມັນງ່າຍ ຖືໄປມັນບໍ່ສັ່ນ ເຫັນບໍ່ນີ້? ຈານບອຍ ເຈົ້າຍ່ວງນ້ຳເຂົ້າຫ້ອງນ້ຳຢູ່ບໍ່? ເຈົ້າເຂົ້າຫ້ອງນ້ຳ ຂ້ອຍຊິຍ່ຽວຊື່. ເດ້ ຫຼັງມັນເປັນຢ່າງນີ້. ຈານບອຍເດ້. ດີ ດີ. ໂອ້ ສຸຂະພາບແຂງແຮງໄດ໋ນ້ອງແຕເນາະ ດຽວນີ້ເນາະ. ໄປເບິ່ງສີສັນໄດ້ ສີສັນສຸຂະພາບແຂງແຮງດີ. ດີໃຈນຳ ດີໃຈນຳ. ມີຫຍັງແບບຍ່າງກະເຕະຂາຕັ້ງກ້ອງ. ແລ້ວກະຈານບອຍກະ ໂອ້ຍ ສ່ຳບົວຂາວດຽວນີ້ເນາະ. ບໍ່ ນີ້ ນ້ອງແຕເອົາຂອງດີມາປູກໄວ້ບໍ່? ບັນໄດນ້ອງແຕນີ້ກໍຄັກອີ່ຫຼີ. ບັນໄດນ້ອງແຕຈັກເປັນໄມ້ຫຍັງຫັກໜາ. ບັນໄດນ້ອງແຕ ໂອເຄ ເບົາຫຼີຊິຈົບຄລິບກ່ອນໄດ໋ບັດນີ້ ມັນເຫິງລະ. ແມ່ນ. ສະບາຍດີ ສະບາຍດີນ້ອງແຕ ສະບາຍດີ ສະບາຍດີ. ເອົາ ສະບາຍດີເດີພີ່ນ້ອງເນາະ ມາຫຼົບຝົນພີ່ນ້ອງເນາະ ເຮືອນນ້ອງແຕ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ສະບາຍດີເດີພີ່ນ້ອງ.